ອັນນີ້ເຂົາເອີ້ນວ່າເປັນການຕ່ຳຫູກ ຕ່ຳສິ້ນເອົາໄວ້ໃສ່ເອງ. ທຸກໆຫຼັງຄາເຮືອນນະ ມັນຕ້ອງໄດ້ຕ່ຳສິ້ນເອງ. ສ່ວນຫຼາຍກໍບໍ່ໄດ້ຄ່ອຍຊື້ດອກ ເພາະວ່າຄັນວ່າສິ້ນຊື້ແລ້ວມັນຈະແຂງ. ສິ້ນທີ່ຕ່ຳເອງນີ້ຢາກໄດ້ລວດລາຍແບບໃດ. ອັນນີ້ມັນເປັນວິຖີຊີວິດຂອງຄົນພື້ນບ້ານທາງເຂດຊົນນະບົດ. ເຂົາຈະຕ່ຳແບບນີ້ກັນເບິດທຸກຄົວເຮືອນ. ຊຸມື້ນີ້ແບບນີ້ຄ່ອນຂ້າງຈະຫາຍາກແລ້ວ, ກະຍັງເຫຼືອບາງໝູ່ບ້ານ. ນີ້ທຸກຄົນ ມື້ນີ້ເຮົາຊິໄດ້ເດີນທາງໄປໝູ່ບ້ານ ບ້ານຫຍັງເກາະອັນນີ້? ລະຫໍ ລະຫໍ. ເອີ ບ້ານລະຫໍ. ເຮົາມາຈາກບ້ານລະອໍ 2 ກິໂລ 2800 ແມັດ. ເຮົາຍ່າງມາສີ່ຄົນ ພີ່ນ້ອງ. ໄລຍະທາງ 2 ຫຼັກເຄິ່ງ ໂອ້ຍ ກາຍເຄິ່ງ ເກືອບ 3 ຫຼັກ ອີກ 200 ແມັດກໍ 3 ກິໂລ. ໃຊ້ເວລາເຕີບໜຶ່ງຢູ່ ປະມານເກືອບຊົ່ວໂມງເນາະ ຍ່າງມາ. ດຽວໄປເບິ່ງນຳກັນວ່າມັນມີກິດຈະກຳອີ່ຫຍັງເນາະ ຢູ່ທາງນີ້. ຕອນນີ້ເນາະ ພວກເຮົານະເຂົ້າມາແລ້ວ ເຂົ້າມາຮອດບ້ານແລ້ວ. ໂອ້ ເຮືອນຫຼັງນີ້ຄັກເນາະ ຄືຊິເຢັນດີເວີຍ. ກາງຍາມຮ້ອນນີ້ເຢັນ ຍາມໜາວຈະອຸ່ນໄດ໋. ເຮືອນມຸງຫຍ້າຄາແບບນີ້ນະ ໜ້ອຍແລ້ວໄດ໋ຈຶ່ງເຫັນນີ້ນະ. ຊິມີແບບນີ້ ເຂົາເຈົ້າເຮັດເປັນສວນແບບພໍພຽງເລີຍເດ້. ແຕ່ວ່າໝູ່ບ້ານນີ້ນະ ມັນບໍ່ມີນ້ຳ ອາໄສລົງໄປເອົານ້ຳເຊເນາະ. ແມ່ນແຫຼະ ລົງໄປເອົານ້ຳເຊເດ້ ພາກັນໄປແບບນັ້ນ. ກິດຈະກຳ ອັນນີ້ຄືໝູ່ບ້ານທີ່ບໍ່ມີໄຟຟ້າ ມັນເປັນຫ່າງໄກຊອກຫຼີກເດ້ ແບບນີ້ນະ ແບບນີ້ນະ. ຄືເຮົາເຫັນສິ້ນນີ້ເດ້ ສິ້ນເຂົາເຈົ້າຢາຍແບບນີ້ນີ້ ສິ້ນແບບນີ້ເດ້ ມັນເປັນສິ້ນເຂົາເຈົ້າຕ່ຳເອົາໄດ໋ນີ້. ມັນບໍ່ແມ່ນວ່າສິ້ນທີ່ເຂົາເຈົ້າຊື້ເອົາໄດ້ແບບນີ້ນີ້ ເຂົາເຈົ້າຕ່ຳໝົດ ຢາກໄດ້ແບບໃດເຂົາເຈົ້າຕ່ຳເອົາໝົດ. ມີແຕ່ແບບນີ້ເຂົາເຈົ້າຊື້ ກະຫັ້ນນີ້ຕ່ຳໝົດເລີຍນີ້. ເຂົາເຈົ້າຊິບໍ່ຄ່ອຍນຸ່ງດອກພວກສິ້ນນັ້ນ ມັນຖືກຄວາມຮ້ອນບໍ່ໄດ້ ເວລາມັນຖືກຄວາມຮ້ອນມັນຈະກູດຫັ້ນນະ. ໂອ້ ຄອກໄກ່ ເຂົາເຈົ້າເຮັດບໍ່ໄດ້ໃຫຍ່ໃດ ເຮັດແບບນ້ອຍໆ ພໍດີຈຸບແຕ່ໄກ່. ອັນນີ້ເປັນເລົ້າເຂົ້າ ເລົ້າເຂົ້າ ເຫັນບໍ່? ສັງເກດເບິ່ງເລົ້າເຂົ້າສະໄໝເກົ່າໃດ ເຂົາເຈົ້າຕອກຫຼີມແບບນີ້ນະ ເຮັດໂດຍທີ່ບໍ່ໄດ້ໃຊ້ເຫຼັກຕະປູ ຄ່ອນຂ້າງຈະມີຫຼາຍທາງເຂດນີ້. ອັນນີ້ນີ້ເຂົາເຈົ້າມາຕອກເສີມຊື່ໆ ແຕ່ວ່າເດີມໆມັນຈະເປັນແບບນີ້ ແບບນີ້. ເລົ້າເຂົ້າບູຮານ ເຫັນບໍ່? ທາງຂຶ້ນປະມານນີ້ ເລົ້າເຂົ້າບູຮານ. ດຽວຈະພາມາເບິ່ງໂຮງສີເຂົ້າເຂົາເຈົ້າ. ໂຮງສີເຂົ້າທາງນີ້ມັນຊິເປັນແບບໃດ? ເຫັນບໍ່? ອັນນີ້ເປັນໂຮງສີເຂົ້າ. ຄົກນີ້ຈົນເຫຼື້ອມມົງໆ ຕຳເຂົ້າ ຕຳຕອນຄູ່ມື້ນະ ໄດ້ຕຳຄູ່ມື້ເນາະ. ຄູ່ມື້ແຫຼະ. ຄັນບໍ່ຕຳຄູ່ມື້ພັດບໍ່ໄດ້ກິນ ຈົນກ້ຽງ ຈົນເຫຼື້ອມມົງໆ. ຄັກ ນີ້ແຫຼະສາກ ເຂົາເຈົ້າເອົາໄມ້ເຮັດເຈາະ. ບາງບ້ານລະມັນເປັນປູນ ເປັນຄົກຊີເມັນ. ຄັນຄົກຊີເມັນແຫຼະ ມັນຈະຄ່ອນຂ້າງຈະບໍ່ຄ່ອຍສະອາດປານໃດ ມັນມີຊາຍປະສົມ ບໍ່ຄັກ. ແຕ່ແບບນີ້ນີ້ຄັກນີ້ ສະອາດອີກ. ແຕ່ວ່າຂັ້ນຕອນໃນການຜະລິດມັນນະ ການເຮັດນີ້ຄ່ອນຂ້າງຈະຍາກ ພວກນີ້. ໄປຕັກນ້ຳຢູ່ໃສເນາະ? ຢູ່ເຊພຸ້ນ. ໂອ້ ນ້ອງຫຼ້າເພິ່ນກຳລັງຊິໄປຕັກນ້ຳເນາະ. ອັນນີ້ເປັນແບບນີ້ແຫຼະ ວິຖີຊີວິດຂອງນ້ອງໆ ທາງວິຖີຊົນນະບົດມັນເປັນແບບນີ້ໄດ໋. ອັນນີ້ນະເປັນແຕ່ງ ເປັນແຕ່ງກໍຄືເວລາຊິລວມຊິປະຊຸມ ຊິປະຊຸມກໍຕ້ອງໄດ້ຕີຕົວນີ້ດັງແປ້ງໆ ຄົນກໍຊິມາປະຊຸມກັນ ປຶກສາຫາລືກັນ ເວົ້າເລື່ອງໃດໆ ກະຕົວນີ້ລະ. ມັນບໍ່ມີໂທລະໂຄ່ງເດ້ ມັນບໍ່ມີໄຟຟ້າ ແບບນີ້ເດ້. ອັນນີ້ກະເປັນການແກ້ບັນຫາໃນເບື້ອງຕົ້ນທີ່ຕອບໂຈດທີ່ສຸດ. ບ້ານມັນບໍ່ກວ້າງເດ້ ຕີບາດໜຶ່ງມັນກໍໄດ້ຍິນເບິດບ້ານລະ ເປັງໆ ໂລດໃດ໋ທຸກຄົນ. ອັນນີ້ນະ ຖືວ່າຕອບໂຈດຢູ່ ໄດ້ດີຢູ່. ເຂົາຕີນີ້ ຕີແຮງຫຼາຍ ຄົນຊິລູມມາເບິ່ງ ຄິດວ່າຜູ້ໃຫຍ່ບ້ານເອີ້ນ. ອັນນີ້ ເຮືອທີ່ເຮັດຈາກອັນອາລູມີນຽມ ຈາກເສດຊາກຂອງສົງຄາມ ເກືອບ 100% ເລີຍ ຕົວນີ້ນະ. ມັນເປັນເຮືອ ມີເກືອບທຸກຫຼັງຄາເຮືອນ. ເມື່ອກ່ອນມັນບໍ່ໄດ້ອຶດເດ້ ພວກອາລູມີນຽມ ແຜ່ນອາລູມີນຽມ ແຜ່ນໂຍມ ຄັນເວົ້າເປັນພາສາລາວກັນນະ ມັນກໍຊິປະມານນັ້ນ. ອັນນີ້ຈະເປັນເສັ້ນທາງລົງໄປເຊ ຊາວບ້ານລົງມາເອົານ້ຳຢູ່ນີ້ແຫຼະ ນ້ຳກິນນ້ຳໃຊ້ຢູ່ນີ້ໝົດ. ເຮົາຍ່າງມານີ້ປະມານ 3 ກິໂລແລ້ວນີ້ ສະເພາະຍ່າງມາສີ່ຄົນພວກເຮົາ. ບາດເລີຍນີ້ ເຫັນບໍ່? ໃສ່ເບິ່ງດູ ດຽວກໍຖ່າຍ ໄດ້ເດ້ນີ້. ຫຼັກແສນເດ້ນີ້ ຫຼັກລ້ານພຸ້ນແຫຼະ. ປ້າ ເຫັນບໍ່? ບາດດຽວບໍ່ນີ້ນະ? ບາດດຽວເດ້. ບາດດຽວບໍ່ອີ່ຫຼ້າ? ບາດດຽວເລີຍ. ແຕ່ເຊົ້ານີ້ ແຕ່ເຊົ້ານີ້ ໄດ້ຫຼາຍເນາະ. ຫຼັກຫ້າຫົກແສນເລີຍ. ຮອດບໍ່ ຫ້າຫົກແສນລະ? ຮອດເດ້. ເກີຍ ໂຫດໜຶ່ງກໍປະມານລ້ານປາຍນີ້. ໂຫດໜຶ່ງ 3 ລ້ານນະ ຍັງເອີຍ. ແລ້ວກໍແດງກິນ ລວຍເລີຍເຈົ້າ. ລວຍເລີຍ ລວຍເລີຍ ລວຍເລີຍ. ລວຍເລີຍ ລວຍເລີຍ ລວຍເລີຍ. ມີແຕ່ຄຳໝົດນັ້ນນະ. ຄຳ ທອງຄຳເດ້. ຄຳແທ້. ຊິຮ້ອນຕໍ່ບໍ່ນາງ ຫຼືຊິເມືອລະ? ຮ້ອນຕໍ່. ອັນນີ້ທຳຄວາມສະອາດຊື່ໆ ລະຫວາ? ເອົາໄວ້ຢູ່ໃນ ໄດ້ຫຼາຍເນາະ. ວ່າ ເດ້ໆໆ ນີ້ນະ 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 ເດ້ ຈົນພູນ ອັນເລີຍໄດ້ກີ້ເດ້ ອັນເລີຍ. ເອົາ ເຮັງໆ ອີນາງ. ເຮີ້ຍ ຢ່າໃຫ້ມັນເຫ່ຍຊະເດ້ຫຼະ. ຂຸດເອົາຢູ່ນີ້ເນາະນາງເນາະ. ແມ່ນ ແຄ່ນີ້ເລີຍ. ເຮົາກໍທ່ຽວໄປທ່ຽວມາໄປເຕະຖິ້ມຖ້ວຍຕົວນີ້. ຢູ່ໃນຫຍ້າເນາະແມ່ເຖົ້າເນາະ. ທາງໄວ້ຢູ່ນີ້ ແຍ່ງກັນໂຫ. ເອົາແຍ່ງແລ້ວເລີຍນີ້. ແຍ່ງເຣຍເອີນະ. ກວາດເອົາໂພນ. ບໍ່ແມ່ເຖົ້າ ມື້ໜຶ່ງນີ້ໄດ້ເທົ່າໃດ? ບໍ່ຈັກປືລູກ. ເອົາ ແຕ່ວາດສະໜາເຫັນ. ໄດ້ບໍ່ມື້ລະແສນ? ໄດ້ເນາະ. ເຈົ້າເຮັດເບິດມື້ແລ້ວບໍ່ນີ້? ເບິດມື້ບໍ່? ເບິດມື້. ພີ່ນ້ອງເອີຍ ເບິ່ງຫຼານ. ໂດຍ ໂດຍ. ແບບນີ້ໄດ໋ນີ້ ອັນນີ້ກໍບໍ່ໄດ້ຊື້ເດ້ ຕີເອົາແມ່ນບໍ່ແມ່ເຖົ້າ? ຕີຝາໝໍ້ບໍ່? 400,000. ເອົ້າ 400,000 ບໍ່? ຂອງຫວຽດ. ໝໍ້ກະທະ ອັນນີ້ ໝໍ້ກະທະບໍ່? ແມ່ນ ເຂົາກະຕີເອົາຄືບາງແບບນີ້ນະ. ດຽວຖ້າເບິ່ງນຳກັນເດີທຸກຄົນ ວ່າຊິໄດ້ບໍ່. ອາໄສຂຸດເອົາຕາມນີ້ ຕາມຫຍ້າຕາມຫຍັງນີ້. ເດີ ຂໍອະນຸຍາດໄດ້ໄໝເດີ. ນີ້ເດ້ ນີ້ເດ້ ຄ່ຳແລ້ວນີ້ນະ. ໄດ້ທຸກບາດ ເມັດມັນຈະໃຫຍ່ ໃຫຍ່ຢູ່ເນາະ. 3 ເມັດ. 3 ເມັດ ເຫັນບໍ່? ໄດ້ແລ້ວເດ້ຮະ. ເຕະຕາໄດ້ເທີນ ໄດ້ ໄດ້ ໄດ້. ເຮົາພຸ້ນ ບ້ານໜອງບົກ. ເຈົ້າຫັ້ນໃດ? ໄປເຮັດນຳລູກນຳຫຼານ. ເຮັດນຳລູກນຳຫຼານ. ຫັ້ນເດ້ ຫັ້ນເດ້ ເມັດໃຫຍ່ເຕີບຢູ່ໃດ໋ ສ່ຳເມັດຊາຍພຸ້ນໃດ໋. ເດ້ທຸກຄົນເອີຍ ຕອນນີ້ກໍກຳລັງ ອີນາງນີ້ກຳລັງຮ່ອນຄຳ ເຮັດເບິດມື້ແລ້ວບໍ່ລະມື້ນີ້? ໄດ້ຢູ່ເນາະ ມື້ລະແສນເນາະນາງເນາະ ກວ່າບໍ່? ເຈົ້າເຄີຍຂາຍຈັກເທື່ອແລ້ວລະ? ເຮົາກໍເຮັດມື້ນີ້ບໍ່? ສາມມື້ແລ້ວ ຮ່ອນທອງ ຮ່ອນຄຳ. ເປັນເນາະ ຊື້ເອົາບໍ່ໂຕຮ່ອນນີ້? 400,000 ບໍ່ອີ່ຫຼ້າ? ສາມສີ່ມື້ເພິ່ນຈຶ່ງໄດ້ທຶນຄືນ. ເຮັດໄປ ບໍ່ໄດ້ໄປຖາງໄຮ່ຖາງສວນບໍ່ນາງ? ກໍເລີຍມາເຮັດອັນນີ້. ເປັນໄດ້ຫັ້ນເດ້ ຕ້ອມເຂົ້າມາ ຕ້ອມເຂົ້າມາ ຕ້ອມເຂົ້າມາແລ້ວເດ້ບາດນີ້. ຕ້ອມໄປ ຕ້ອມໄປ. ບັກໃຫຍ່ນະແມ່ນນະແມ່ເນາະ. ແມ່ນບໍ່? ຄັນແມ່ນຊິ ໂອ້ ສ່ຳເມັດສາລີພຸ້ນ ຄັນແມ່ນຊິ. ຖ້າວ່າແມ່ນນັ້ນເນາະ ເອົາໄປເລີຍ. ໄດ້ຄູ່ບາດ ໄດ້ຢູ່ໄດ້ນະນາງເນາະ ບາດລະເມັດ ບາດລະໃດ ໄດ້ຢູ່. ຫັ້ນເດ້ ທອງ. ມັນໜັກ ມັນຈະຢູ່ທາງກາງ ອັນນີ້ມັນຈະຢູ່ທາງກາງ ມັນໜັກ. ຫັ້ນເດ້ ແມ່ນບໍ່ນາງ? ເມັດເຫຼືອງໆ ແມ່ນບໍ່? ຈຸ້ມ ຫັ້ນເດ້ ມັນບໍ່ເຫັນດອກ ກ້ອງມັນທາງໄກ. ເຫັນບໍ່ຫັ້ນເດ້? ເອົາເຮຍໃສ່ດິລູກ. ເອົ້າ ນີ້ເດ້ ແມ່ນບໍ່ນີ້? ນີ້ແມ່ນບໍ່? ນີ້ເດ້ ໄດ້ແລ້ວເດ້. ເຮັດແທນຈະໜັກເລີຍ. ໜັກເນາະ ເຮັດອັນນີ້ໄຄແນ່ບໍ່? ເຮັດອັນນີ້ຈະໄຄແດ່ ບໍ່ໄດ້ໜັກ. ໂອ້ ໂດຍ ເຮັດແທນຈະເຮົາຖື ແມ່ເຈັບແອວຊ້ຳ. ໂອ້ ໂດຍແມ່. ຂ້ຽວໝາກລະເມື່ອຍເນາະ ເມື່ອຍແລ້ວກໍຂ້ຽວໝາກເນາະ. ໝົດມື້ບໍ່ໄດ້ແຂ້ວ. ບໍ່ມີຜູ້. ຢູ່ບ້ານເຮົາຈະໄດ້ຜູ້ເຮືອນເຮົາ. ໂດຍ ເຫັນບໍ່ທຸກຄົນ ຄຸລະ ຄຸອັນນີ້ນະ ມັນບໍ່ໄດ້ແມ່ນອັນນັ້ນໃດ ເຂົາຕີເອົາໄດເນາະ ມັນເປັນບັງຈອກເນາະ. ຫັ້ນເດ້ ມັນບໍ່ໄດ້ແມ່ນວ່າຄຸຈາກໂຮງງານເດີ ອັນນີ້ ຂອງເຮົາກໍມີ ຢູ່ເຮືອນເຮົາກໍມີ ນີ້ ມັນບໍ່ໄດ້ແມ່ນມາຈາກໂຮງງານໃດ. ເຮັດເອົາເອງ ຕີເອົາເອງ ພໍ່ແມ່ພຸ້ນລະຕີໃຫ້ ລະປັນໃຫ້ ແບບນີ້ ຄຸແບບນີ້ນະ ນີ້ ຄອກໄກ່ ຮັງໄຂ່ເດ້ ເຫັນບໍ່? ຮັງໄຂ່ ເຂົາເຈົ້າແບບເຮັດແບບນີ້ໄດ໋ ເພິ່ນຈະພາກັນເຮັດແບບນີ້ ມັນຈະຄ່ອນຂ້າງຈະສະດວກສະບາຍ ໄຂ່ໃຫ້ໄຂ່ທີ່ສູງ ກັນພວກງູ ພວກອະສໍລະພິດທີ່ຈະມາກິນລູກໄກ່ຫັ້ນນະ ມັນເປັນແບບນັ້ນ ມັນມີທີ່ມາທີ່ໄປຂອງມັນໄດ໋. ເປັນໄຟຟ້າເດີ ເປັນໄຟຟ້າ ເພາະວ່າພວກເພິ່ນນີ້ບໍ່ມີໄຟຟ້າ ໝູ່ບ້ານນີ້ນະ ໝູ່ບ້ານຫ່າງໄກເດ້ ກໍເລີຍອາໄສເປັນພວກໂຊລາເຊວ ໂຊລາເຊວ ພັດດີໆ ເຊັດດີໆນີ້ ໄຟມັນກໍຈະເຂົ້າໄວ ແຕ່ເພິ່ນບໍ່ໄດ້ທຳຄວາມສະອາດມັນພໍປານໃດ ເທົ່າທີ່ຄວນ ເຫັນບໍ່? ນີ້ ຕໍ່ຂຶ້ນໄປ ສາມາດເບິ່ງທີວີໄດ້ ເບິ່ງໜັງຟັງເພງ ຫຼິ້ນເກມອອບລາຍໄດ້ລະ ເພາະມັນບໍ່ມີສັນຍານແຖວໆນີ້. ໂອ້ ຄອກແບ້ອັນນີ້ ໃຫຍ່ອີ່ຫຼີ ຄອກແບ້ນີ້ ເຕັມເລີຍແບ້ນີ້ ສ່ຳເຮືອນຄົນເນາະ ສ່ຳເຮືອນຄົນ ຄອກແບ້ລາວ. ປາ ອັນນີ້ນະ ເຂົາເຮັດບ້າງ ບ້າງຄຳ ບ້າງທອງ ອັນນີ້ນະ ກໍຊິຕີປະມານນີ້. ຄັນຊື້ມັນກໍ 400,000 ມັນກໍເກືອບ 1,000 ບາດພຸ້ນເດ້ ກໍເລີຍມາຕີເອົາ ມາເຮັດເອົາແບບນີ້ເອົາ. ບ້ານອັນນີ້ນະ ນີ້ນະ ຊ່າງເຮັດບໍ່? ແມ່ນ. ຊ່າງຫຼາຍບໍ່ ທາງພີ້ ຊ່າງປ່າຫຼາຍບໍ່? ຊ່າງຄືວ່າຊ່າງມີເຈົ້າຂອງແຫຼະ ແຕ່ວ່າເຈົ້າຂອງມັນຕາຍແລ້ວ. ແລ້ວກໍຊ່າງກໍເຂົ້າປ່າເລີຍ ໄປທົ່ວທີບເລີຍຊ່າງ. ມັນບໍ່ໄປຫາກິນເຂົ້າກິນນ້ຳບໍ່? ຜູ້ຄົນບໍ່? ເຂົ້າມັນເຮັດຕາມທົ່ງໄຮ່ທົ່ງນາ. ມັນເຂົ້າມາ ສົມມຸດຊ້າງເຂົ້າມານີ້ ຄົນແຖວນີ້ເຮັດໄດ້ຈັ່ງໃດ? ປົບບໍ່? ຄວາຍມັນແກະອອກເບິດ ຕອນມັນຊິດຶງອັນນັ້ນກົກມະຂາວ. ມັນ ພວກສວນພວກຫຍັງມ້າງເບິດບໍ່? ມັນມ້າງໝົດ ມັນໄປຕາມທາງມັນກໍມ້າງ. ແນວນັ້ນເນາະ. ມັນກໍກິນເບິດຊອບໜຶ່ງ ກິນ. ຊ້າງເຂົ້າມານີ້ປົບບໍ່ເຈົ້າ? ໜີບໍ່? ແລ່ນເລີຍ? ບໍ່ ເບິ່ງ. ເບິ່ງ. ເບິ່ງກໍຢູ່ໃນເຮືອນ. ເບິ່ງຢູ່ໃນເຮືອນ. ບໍ່ກ້າເຂົ້າຢູ່. ບໍ່ຢ້ານມັນມ້າງເຮືອນບໍ່? ບໍ່. ມັນໄປຜູ້ດຽວມັນ. ບາງຄົນກໍປົບບໍ່? ບໍ່. ບໍ່ໄດ້ປົບເນາະ. ເບິ່ງ. ເບິ່ງ. ບໍ່ເຄີຍເຫັນ. ຈັກໂຕຊ້າງນີ້? ໂຕໜຶ່ງ. ໃຫຍ່ບໍ່? ໃຫຍ່. ເຈົ້າຂອງໄປໃສ? ຊ້າງນີ້ແຕ່ເກົ່າມັນມີເຈົ້າຂອງບໍ່ເອື້ອຍ? ມີ ມັນລົງແຕ່ພູ. ເຂົາວ່າເຈົ້າຂອງມັນຕາຍບໍ່? ຕາຍແລ້ວ. ເຈົ້າຂອງຕາຍແລ້ວ. ແລ້ວກໍປ່ອຍຊ້າງໄປເລີຍ. ໄປໝົດມື້ເຫັນ. ດຽວນີ້ກໍເຫັນຢູ່ບໍ່? ເຫັນມັນຢູ່ບໍ່? ບໍ່. ຕອນຍາມຝົນນະ ມັນມາ. ຍາມຝົນມັນມາ. ເຂົ້າໄຮ່ເຂົ້າຫຍັງຊຸເຈົ້າມັນກິນບໍ່ເອື້ອຍ? ມັນກິນເລີຍ. ຄັນມັນບຸກເຂົ້ານີ້ກໍບໍ່ກ້າໄລ່ມັນແນ່ເນາະ. ຢ່າມັນ. ຢ່າມັນ. ຢ່າມັນຮ້າຍເນາະ. ຖຽງນາຖຽງຫຍັງມັນກໍມ້າງບໍ່? ມ້າງເລີຍ ຄັນວ່າມັນ. ແມ່ນວ່າມັນກໍຢ່າມັນ ມັນບໍ່ໄດ້ມ້າງ. ຄັນໄປໄລ່ ເອີ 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 ນີ້ມັນມ້າງເນາະ. ມັນຮ້າຍເດ້. ມັນຢູ່ຖິ້ມເລີຍຕົ້ນໝາກພ້າວ. ດຽວຈັກໜ້ອຍເຮົາຊິພາໄປເບິ່ງຕົ້ນໝາກພ້າວທີ່ຊ້າງຢູ່. ຕົ້ນໝາກພ້າວເຈົ້າບໍ່? ບໍ່. ຄົນໃນບ້ານນີ້ເນາະ. ແບບນັ້ນເນາະ. ເອື້ອຍນີ້ກໍໄປເອົານ້ຳທາງພຸ້ນເນາະ. ນ້ຳເຊຄືກັນບໍ່? ນ້ຳຫ້ວຍ. ກິນບໍ່ໂຕນີ້? ໂດຍໆ ເບິ່ງເອື້ອຍພັດເຂົາ ຄິດໄປ ເວົ້າໄປເວົ້າມາກໍເປັນຕາຢ້ານເນາະ ຊ້າງລົງມາເນາະ. ປູກກ້ວຍປູກຫຍັງຄືຊິໝົດແລ້ວນະ ມັນເຮັດເນາະ. ມັນເຮັດ ມັນເຮັດເອີຍ. ກິນເດ້ອັນນັ້ນນະ ໃຄມັນກິນເນາະ ມັນຢູ່ຖິ້ມ ມັນມ້າງຫັ້ນຕິ ເປັນຕາອຸກເນາະ. ໂຕຜູ້ໂຕແມ່ຊ້າງ? ໂຕຜູ້ ໂຕຜູ້ ໂຕຜູ້. ດຽວນີ້ນະມັນຂຶ້ນພູແລ້ວເນາະ. ມີຊ້າງ ຊ້າງມີເຈົ້າຂອງ ແຕ່ວ່າເຈົ້າຂອງຕາຍ ກໍເລີຍປ່ອຍຊ້າງໄປ. ຜູ້ອື່ນຊິມາເອົາຕໍ່ ເອົາບໍ່ໄດ້ເນາະ ຊ້າງ ມັນຮ້າຍເລີຍເນາະ ບໍ່ຄືງົວຄືຄວາຍເນາະ. ເວົ້າຫຼາຍກໍບໍ່ເຂົ້າໃຈແມ່ນບໍ່ເອື້ອຍ ຕະຣັງບໍ່? ການຊິກໝູໄກ່ຫຍັງກໍມາກິນຢູ່ນີ້ແຫຼະເນາະ ເວລາຜັດເຂົ້າເດ້ນີ້ ອາລິ. ໝາ ພາສາທາງນີ້ເຮົາກໍພໍເຂົ້າໃຈຢູ່ໜ້ອຍໜຶ່ງ ແຕ່ວ່າພາສາທາງ ຫຍັງວ່າ ກລີບໍ່? ເຮົາຊິບໍ່ເຂົ້າໃຈເລີຍຄຳເວົ້ານະ ມັນແຕກຕ່າງກັນຄ່ອນຂ້າງຈະຫຼາຍ. ດຽວເຮົາຊິພາມາເບິ່ງຕົ້ນໄມ້ທີ່ຊ້າງຍູ້. ແມ່ນເບິດບໍ່ ຕົ້ນໄມ້ທີ່ລົ້ມແທ້ ແມ່ນເບິດບໍ່? ບໍ່ ມີແຕ່ກົກດຽວແຫຼະ. ກົກມະພ້າວກົກດຽວ. ມັນຍູ້ຖິ້ມເລີຍ ມັນເຮັດ ເປົ້າ. ດຽວຊິພາໄປເບິ່ງເດີທຸກຄົນ. ນີ້ແຫຼະ ນີ້ແຫຼະທີ່ມັນຍູ້ຖິ້ມ ລົ້ມເລີຍມັນເຮັດ. ຮອຍມັນນີ້ ຮອຍຊ້າງບໍ່ນີ້? ແມ່ນ ນີ້ແມ່ນເບິດນີ້ ຮອຍຊ້າງ. ມັນຍູ້ຖິ້ມເລີຍ. ໃສ່ບ່ອນງ່າມັນຕຳນະ ອັນນີ້ບໍ່? ແມ່ນແຫຼະ. ນີ້ເດ້ ງ່າມັນຕຳໄດ້ນີ້. ນີ້ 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 ບາດໆ ແມ່ນເບິດນີ້. ນີ້ ມັນຕຳເລີຍໃດ໋ ຕຸ້ມໆ. ໂອ້ ຄວາມວ່າມັນແຮງເນາະ. ຍູ້ຕົ້ນໄມ້ກໍລົ້ມ. ເປັນຍອດມັນ ມັນກິນເບິດເດ້ຍອດມັນນະ. ລົ້ມແລ້ວກິນເນາະ. ລົ້ມນັ້ນມັນ ຫັກກິນເລີຍ. ຄວາມວ່າແຮງຊ້າງ ແຮງສ້າງສານເຂົາເອີ້ນວ່າ ແຮງສ້າງສານ. ແຮງສ້າງສານບໍ່ແມ່ນທຳມະດາເດ້. ເຈົ້າຂອງຕາຍແລ້ວກໍປ່ອຍມັນເປັນອິດສະຫຼະ ດີແລ້ວ ກັບຄືນສູ່ທຳມະຊາດນະ. ຢ່າໄປທຳລາຍມັນ ຢ່າໄປຕົບຕີ ຢ່າໄປໄລ່ມັນ. ຄັນເຮົາໄປໄລ່ມັນແລ້ວມັນຊິອັນນັ້ນເດ້ທຸກຄົນ ມັນຊິຮ້າຍ ຮ້າຍແຮງໜັກກວ່າເກົ່າອີກນະ. ເປັນສະໜາມກິລາໝູ່ບ້ານຕົວນີ້. ພາຕີລັງກາເບິ່ງເດີ ຕີລັງກາ. ສະໜາມກິລາໝູ່ບ້ານເລີຍນີ້. ເຕະແລ້ວ ແລ້ວກໍລົງໄປອາບນ້ຳ. ສະໜາມຍອດຮິດເລີຍເດ້ຕົວນີ້. ເຕະແລ້ວລົງອາບນ້ຳ ອອກ. ຮ້ອນເດ້. ພາສາໄທເອີ້ນວ່າຕະກໍ້ ພາສາລາວເອີ້ນວ່າກະຕໍ້ ກໍຄ້າຍໆຄືກັນຫັ້ນແຫຼະ ລ້ວນແລ້ວ ຄັກນະ. ມັນມີສັນຍານຢູ່ບ່ອນນີ້ບໍ່? ບໍ່ ຜູ້ສາວເຈົ້າຫາແຖວໃດ? ແຄມເຊນີ້? ໜໍ່ໄມ້ອີ່ຫຍັງອັນນີ້? ລ້ຽງນ້ອງບໍ່? ໄມ້ໄລ່ບໍ່? ມັນກະປົງບໍ່ຍາມນີ້ກະ? ເຈົ້າໄດ້ອາບນ້ຳເຊບໍ່? ແມ່ນ. ອາບນ້ຳເຊບໍ່ ຫຼືອາບຢູ່ເຮືອນ? ອາບນ້ຳເຊ. ບໍ່ໜາວບໍ່ກາງຄືນ? ເຮົາກໍມານີ້ ເຮົາກໍມາເດ້ ມາແຕ່ຫາໜໍ່ໄມ້ ໄປນຳກັນເບິດສູ່ຄົນນີ້ບໍ່? ຊື່ແນວໃດຜູ້ເຈົ້ານະ? ຊື່ແນວໃດກໍ? ຫຶ? ແນວໃດກໍ? ບໍ່ກ້າຕອບ. ຈັກໂມງຊິອາບນ້ຳ? ຈັກໜ້ອຍ. ໂດດເລີຍແຫຼະເນາະ. ໂດດເລີຍ. ໄປບໍ່ດອງມື້ແລງ? ຂ້າມປາກເຊໄປບໍ່? ບໍ່ ຄາວຽກຄືກັນ. ໄປ ໄປຫຼິ້ນນຳກັນມື້ແລງ. ໄປເນາະ. ບໍ່ວ່າງ. ຜູ້ບ່າວມາຫຼິ້ນນຳບໍ່? ບໍ່ມີ ໂສດ. ຄັນໂສດກໍໄປຫຼິ້ນນຳກັນມື້ແລງ ໃຊ່ກໍບໍ່ໄດ້ກັບເນາະ. ພໍ້ກັນເນາະຕອນແລງ. ເຮົາກໍຊວນໝູ່ໄປຫຼາຍໆຄົນ. ແລ້ວລະປອກໜໍ່ໄມ້ນະ? ແລ້ວລະ? ຍັງບໍ່ທັນແລ້ວ. ໂອ້ ແກງໄດ້ໝໍ້ໜຶ່ງພຸ້ນໃດເນາະ ອັນນີ້ເນາະ. ຜູ້ໃດອັນນັ້ນນະ? ຂັບລົດແລ້ວອັນນັ້ນ ຈັບຂັບລົດ. ຜູ້ໃດນະ? ເຈົ້າບໍ່? ຈັກຄົນໃດ. ໜາວເນາະ ລົມພັດວອຍໆ ແບບນີ້. ກໍຕໍ່ສະບູຜູ້ລະອັນ ຜູ້ລະອັນເດີເນາະ. ອັນນີ້ກໍຄືເປັນກິດຈະກຳຜູ້ສາວອາບນ້ຳເດີ. ອັນນີ້ນະ ມັນກໍລວມກັນແບບອັນນີ້ຫຼາຍໆ ຫຼາຍໆຄົນເດີ ລວມກັນເປັນຝູງເລີຍ ລົງມາປະມານ 10 ປາຍຄົນພຸ້ນລະ. ມັນບໍ່ໄດ້ເລິກເດ້ເນາະ ນ້ຳເນາະ. ບໍ່ໜາວແຮງປະໂທບໍ່? ບໍ່ໜາວແຮງບໍ່? ແຕ່ວ່າລົງອາບເທື່ອໜຶ່ງນີ້ ອາບຫຼາຍໆຄົນແມ່ນນີ້ບໍ່? ຫຼາຍຄົນແບບນີ້ໄດ໋ ມັນກໍມ່ວນໆແນວໜຶ່ງເດ້ ມັນກໍມ່ວນແນວໜຶ່ງ. ສອງຄົນອັນນີ້ໝົດເລີຍ ແບບຊູສະບູກໍແບບວ່າຫຼອນບາດດຽວເລີຍນະ ຊູສະບູກໍ. ມື້ແລງໄປດອງບໍ່? ຕໍ່ສະບູ ຊັກເຄື່ອງຊັກຂອງລຽບຮ້ອຍໄດ໋. ນີ້ແຫຼະທຸກຄົນ ເຮົາກໍຊິໄດ້ເດີນທາງກັບແລ້ວ ໄປກັບພໍດີ 6 ກິໂລ 6 ກິໂລພໍດີ. ມານຳກັນສີ່ຄົນ ອ້າຍມາສີ່ຄົນ. ເມື່ອຍ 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 ເມື່ອຍເນາະ. ອັນນີ້ເຮົາກໍໄດ້ເຄິ່ງທາງ ເຄິ່ງແລ້ວບໍ່? ຂາກັບນີ້ຍັງເດ້ເນາະ. ຍັງບໍ່ເຄິ່ງຊ້ຳ. ຍັງບໍ່ເຄິ່ງເນາະ. ຍັງອີກ 100 ແມັດ. ເອົາ ພີ່ນ້ອງເອີຍ ເປັນກຳລັງໃຈໃຫ້ພວກເຮົາແດ່. ຝາກຊ່ອງໃຫ້ພໍ່ແມ່ພີ່ນ້ອງເພິ່ນຈັກ ຝາກຕິດຕາມຊ່ອງບ່າວເຄບ້ານປ່າແດ່ເດີທຸກຄົນເດີ. ບ່າວເຄບ້ານປ່າ ພີ່ນ້ອງ ຝາກເປັນກຳລັງໃຈໃຫ້ແດ່ເດີ. ອັນນັ້ນສາລີບ້ານນາ ພາກັນຮ່ວມທາງກັນ. ໂອ້ ດຽວຊິໄດ້ກັບກັນ ຍັງບໍ່ທັນໄດ້ເຄິ່ງທາງ ຊິບຸກຍາມມັນຄ່ຳເດ້ນີ້ ເພື່ອຊິຮອດບ້ານ ຍ່າງມາ. ສະບາຍດີ.